ມະຫາວິທະຍາໄລແຫ່ງຊາດປ່ຽນໂລໂກ້ໃໝ່, ເລີ່ມນຳໃຊ້ຢ່າງເປັນທາງການ ວັນທີ 1 ມີນາ 2026. ວັນທີ 27 ກຸມພາ 2026 ມະຫາວິທະຍາໄລແຫ່ງຊາດອອກໜັງສືແຈ້ງການນຳໃຊ້ໂລໂກ້ໃໝ່ປ່ຽນແທນໂລໂກ້ເກົ່າຂອງມະຫາວິທະຍາໄລແຫ່ງຊາດ ເພື່ອປະຕິບັດຕາມແຈ້ງການຂອງກະຊວງສຶກສາທິການ ແລະ ກິລາ ສະບັບເລກທີ 673/ຫກ ລົງວັນທີ 20 ກຸມພາ 2026 ວ່າດ້ວຍການນຳໃຊ້ໂລໂກ້ໃໝ່ຂອງມະຫາວິທະຍາໄລແຫ່ງຊາດ ໃຫ້ມີຄວາມສອດຄ່ອງ, ມີຄວາມໝາຍ, ມີຄວາມສຳຄັນ ແລະ ມີເນື້ອໃນໃຈຄວາມໄປໃນທິດທາງດຽວກັນກັບໂລໂກ້ໃໝ່ຂອງກະຊວງສຶກສາທິການ ແລະ ກິລາ, ຈຶ່ງແຈ້ງມາຍັງທຸກພາກສ່ວນທີ່ຂຶ້ນກັບມະຫາວິທະຍາໄລແຫ່ງຊາດປະຕິບັດຄື: ໜຶ່ງ, ໃຫ້ໂຈະການນຳໃຊ້ໂລໂກ້ເກົ່າຂອງມະຫາວິທະຍາໄລແຫ່ງຊາດ, ໂລໂກ້ຂອງບັນດາຄະນະວິຊາ ແລະ ປ່ຽນແທນມານຳໃຊ້ໂລໂກ້ໃໝ່ຂອງມະຫາວິທະຍາໄລແຫ່ງຊາດຢ່າງເປັນທາງການ ເລີ່ມແຕ່ວັນທີ 1 ມີນາ 2026 ເປັນຕົ້ນໄປ. ສອງ, ນັກສຶກສາທີ່ໄດ້ນຳໃຊ້ໂລໂກ້ເກົ່າຂອງມະຫາວິທະຍາໄລແຫ່ງຊາດທີ່ຕິດໃສ່ເສື້ອ ແລະ ກາລະວັດນັ້ນ ສາມາດນຳໃຊ້ໄດ້ຈົນກວ່າຈະສຳເລັດການສຶກສາ ຫຼື ຈະປ່ຽນມານຳໃຊ້ໂລໂກ້ໃໝ່ຂອງມະຫາວິທະຍາໄລແຫ່ງຊາດກໍໄດ້. ສາມ, ນັກສຶກສາທີ່ຈະຮັບເຂົ້າໃໝ່ໃນສົກສຶກສາ 2026-2027 ເປັນຕົ້ນໄປ ແມ່ນໃຫ້ນຳໃຊ້ເສື້ອ ແລະ ກາລະວັດທີ່ມີໂລໂກ້ໃໝ່ຂອງມະຫາວິທະຍາໄລແຫ່ງຊາດ ດັ່ງທີ່ໄດ້ຄັດຕິດມານຳແຈ້ງການສະບັບນີ້. ດັ່ງນັ້ນ ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການນີ້ດ້ວຍ.